ສະບາຍດີ, ໃນຄລິບວິດີໂອນີ້ແມ່ນຈະມາແນະນຳວິທີການເຊື່ອມຕໍ່ບັນຊີເທຣດຂອງໂບຣກເກີ XM ເຂົ້າກັບແອັບ MT5. ຫຼັງຈາກທີ່ວ່າສະໝັກ ແລະ ຢືນຢັນຕົວຕົນຜ່ານແລ້ວເນາະ, ແລ້ວຢາກເອົາບັນຊີຂອງຕົວເອງໄປເຊື່ອມຕໍ່ກັບແອັບ MT5 ເພື່ອເທຣດ, ລັອກອິນເຂົ້າມາໜ້າບັນຊີແບບນີ້ກ່ອນເນາະ, ຈະເປັນພື້ນທີ່ສຳລັບສະມາຊິກ. ແລ້ວມາເບິ່ງວ່າເຮົາຕ້ອງການເອົາ ID ຕົວໃດໄປເຊື່ອມຕໍ່. ສຳລັບໃຜທີ່ວ່າຍັງບໍ່ເຂົ້າໃຈເລກ ID ແມ່ນຕົວໃດ, ດຽວຈະບອກໃຫ້ເນາະ, ດຽວຈະວົງໃຫ້ເລີຍວ່າແມ່ນຕົວໃດ. ກໍຄືຕົວເລກຂ້າງເທິງນີ້ເລີຍເດີ້. ຕົວນີ້ຈະເປັນເລກ ID ຂອງເຮົາເນາະ. ເບິ່ງວ່າເຮົາຕ້ອງການເອົາ ID ຕົວໃດໄປເຊື່ອມຕໍ່, ເຮົາກໍກົດບ່ອນປຸ່ມສີຟ້າ ແລ້ວມາເບິ່ງວ່າເຊີເວີຂອງມັນແມ່ນຫຍັງ. ໂອເຄ, ດຽວຈະເອົາບັນຊີຕົວນີ້ເປັນຕົວຢ່າງໃຫ້ເບິ່ງເດີ້. ເຊີເວີຂອງມັນຄື XM Global MT5.5 ເນາະ. ແລ້ວກໍເບິ່ງວ່າເລກ ID ແມ່ນລະບໍ່ ໂຕທີ່ເຮົາຕ້ອງການເອົາໄປເຊື່ອມຕໍ່ໃນແອັບ MT5. ຫຼັງຈາກນັ້ນໃຫ້ເຮົາປັດໂຕນີ້ອອກກ່ອນ ແລ້ວກັບມາເຂົ້າໃນແອັບ MT5. ຫຼັງຈາກທີ່ເຮົາເຂົ້າໃນແອັບ MT5 ແລ້ວເນາະ, ກໍມາເບິ່ງໜ້າຫຼັກກ່ອນທີ່ເຮົາຈະໄປເພີ່ມບັນຊີ ກໍຄືໜ້າໂຕນີ້ກ່ອນເນາະ. ແລ້ວມາເບິ່ງວ່າມີບັນຊີ ຈະມີປຸ່ມບັນຊີບ່ອນນີ້ເນາະ, ໃຫ້ເຂົ້າບ່ອນນີ້ເລີຍ ແລ້ວກໍມາກົດໝາຍບວກຂ້າງເທິງ. ໂອເຄ, ພໍເຮົາກົດໝາຍບວກແລ້ວເນາະ, ມັນຈະຂຶ້ນໃຫ້ເຮົາຄົ້ນຫາ. ທຸກຄົນກໍພິມຄຳວ່າ XM Global Limited ເນາະ, ແລ້ວມັນຈະອອກ, ແຕ່ວ່ານີ້ເຄີຍລັອກອິນໄວ້ແລ້ວເນາະ, ມັນກໍເລີຍຂຶ້ນມາ. ໂອເຄ, ມາຮອດນີ້ກໍໃສ່ເຊີເວີຂອງມັນເນາະ, ເຊີເວີແມ່ນຫຍັງ? ໂຕທີ່ເມື່ອກີ້ເຮົາອ່ານໄປເນາະ, XM Global MT5.5 ເນາະ, ເຮົາກໍຄັດລອກເອົາໄປກໍໄດ້. ໂຕນີ້ແມ່ນລັອກອິນເອົາໄວ້ແລ້ວເດີ້, ມັນກໍເລີຍມີ. ແຕ່ວ່າສຳລັບໃຜທີ່ວ່າຍັງບໍ່ເຄີຍລັອກອິນ ມັນຈະບໍ່ມີເນາະ, ເຮົາຄົ້ນຫາເອົາໃນນັ້ນ, ມັນຈະມີລູກສອນໃຫ້ຄົ້ນຫາເຊີເວີຂອງມັນເອງ. ພໍຄົ້ນຫາເຊີເວີໄດ້ແລ້ວເນາະ, ຖັດລົງມາຈະເປັນເລກ ID, ເຮົາກໍໄປເອົາເລກ ID ມາໃສ່ ຫຼືວ່າຈະພິມເອົາ ຄັດລອກເອົາກໍໄດ້ເນາະ, ເອົາມາໃສ່ບ່ອນນີ້ເລີຍ. ຫຼັງຈາກທີ່ວ່າເຮົາໃສ່ ID ຮຽບຮ້ອຍແລ້ວ, ຖັດລົງມາຈະເປັນລະຫັດໂຕທີ່ວ່າເຮົາໃສ່ລັອກອິນເຂົ້າໜ້າຂອງພື້ນທີ່ສະມາຊິກ. ຫຼັງຈາກທີ່ວ່າໃສ່ລະຫັດຮຽບຮ້ອຍແລ້ວ, ໃຫ້ມາກົດລົງຊື່ເຂົ້າໃຊ້ເລີຍ. ຖ້າວ່າຍັງບໍ່ໄດ້ເນາະ, ໃຫ້ກັບໄປກວດສອບເຊີເວີກັບ ID ເທຣດຂອງເຮົາ ຫຼືວ່າລະຫັດທີ່ວ່າເຮົາໃສ່ວ່າມັນຖືກບໍ່. ຖ້າຖືກຕ້ອງແລ້ວມັນຈະໄດ້ແບບນີ້ເລີຍ. ນີ້ເປັນບັນຊີທີ່ວ່າເຄີຍໃຊ້ເທຣດແລ້ວເນາະ, ລັອກອິນເອົາໄວ້ແລ້ວຖອນເງິນອອກ, ກໍເລີຍເອົາມາໃຫ້ທຸກຄົນເບິ່ງວິທີການເຊື່ອມຕໍ່ເຂົ້າກັບແອັບ MT5 ເຮັດແບບໃດເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດເດີ້.